ສະບາຍດີຟີເຟີ ສະບາຍດີ. ມື້ນີ້ໄປຕັ້ງເຄື່ອງສຽງ ງານເຊົ່າ ເອົາເວທີຕູ້ໄປໃຫ້ເຂົາ ແຂວງເຊກອງເນາະ. ໄປກັນເລີຍ.ບໍ່ດອກ ອອກເຊບດອກບໍ່ໄດ້ ເພາະວ່າ ປຕທ ປຕທ ເຂົາຢູ່ທີ່ໃສ່ປັບເນາະ. ນ້ຳມັນ ປຕທ. ເຊົາ ເຊົາ ນີ້ ທາງນີ້ ຕາມ ຕາມ ໄດ້ນີ້ ຕາມ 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 ອອກມາໄດ້ຕາມ. ໂອ້ ຕົວນີ້ຕອນອັນນ່າ ນ້ຳມັນເຈື່ອນເນາະ. ຮອດແລ້ວ ຫຼັກ 52 ທາງໜ້າມີດ່ານ ພີ່ນ້ອງເອີຍ ດ່ານພາສີ ດ່ານປ່າໄມ້ ດ່ານຕຳຫຼວດ. ມີບໍ່ແມ່ນ ມີບໍ່ ຮະ ແມ່ນຈັກຫຼັກ ຍັງ 21 ຫຼັກ. ບໍ່ໄກແລ້ວ ຕຳແດ່ຄັບ. ຮອດ ນີ້ເຂົາເອີ້ນວ່ານ້ຳຫຍັງນີ້? ໂອ້ໂຫ ນ້ຳແດງເນາະ. ຮອດເຄິ່ງທາງ ພີ່ນ້ອງເອີຍ. ໝໍ້ນ້ຳກຳລັງຊິ ມື້ນີ້ໄປອັນນ່າ ຕັ້ງເຄື່ອງເຊກອງ. ເປັນຈັ່ງໃດຫົວໜ້າ? ຄິດວ່າຢາງລົດຮົ່ວ ຫ້ວຍ ຕົກໃຈໂລດເດ້. ຄືວ່າສີດໆຢູ່ ມາເບິ່ງ ເອົ້າ ມັນບໍ່ແມ່ນເດ້ ນ້ຳຍ້ອຍນີ້. ແຄ່ນີ້ເນາະ. ບໍ່ມີບໍ່ ເສື້ອຕົວໃດບໍ່ໄດ້ນຸ່ງຫັ້ນ? ບໍ່ມີແລ້ວ. ເສື້ອເກົ່າໆ ມາເບິ່ງ. ເຈົ້າຫັ້ນຕິ ມັນຄືແນ່ ເສື້ອສີໄຟເບິ່ງສະຫວ່າງ. ໂອ້ຍ ຈອດກໍຈອດບົນອັນນີ້ໂລດເນາະ. ນີ້ມັນກໍຍາກຕິຫັ້ນນະ. ຢູ່ຕຸກເລາະລົດ ລົດຮ້ອນຫຼາຍ ແລ່ນ ເອີ ລົງຢູ່ ລົງ ຢຸດພັກຜ່ອນປະມານ 30 ນາທີ ລົດເຢັນຈຶ່ງຄ່ອຍໄປໄດ້. ມັນຮ້ອນເດ້ ແລ່ນບີບ ມັນບໍ່ຖ້ວມ. ຈອດເບິ່ງອັນນີ້ເປັນແນວໃດ. ເອົາ ເດີນທາງໄປຕໍ່ ໄປໄດ້ແລ້ວ ສະຕາດລົດໄດ້ແລ້ວ. ຕອນນີ້ກໍມາຮອດປະຕູໂຂງແລ້ວເນາະ ແຂວງເຊກອງ ພີ່ນ້ອງເອີຍ. ເຈີກັນເອງ ເຈີກັນໄດ້ທີ່ທະນາຄານ ເຈີກັນມື້ແລງ ງານດອງ ແຕ່ວ່າບໍ່ໄດ້ເສບດອກ ໄປແສບຊື່ໆ ໄປແສບໃຫ້ເຂົາຊື່ ໆ. ເວົ້ານະ ພີ່ນ້ອງ ມາເສບນະ ໝູ່ຈະວ່າ. ມາຮອດແຂວງເຊກອງແລ້ວພີ່ນ້ອງ ຮອດສະໜາມແດງແລ້ວເນາະ. ພຸ້ນເດ້ ມີແຕ່ໂຕຕັ້ງ ແມ່ນຕະຫວະ. ເອີ ຮອດແລ້ວ ວົງມັນມາແລ້ວ ສົມຄື ດຈວດນຳກັນ. ໃສ່ລົດເພິ່ນ ເຮັດເລື່ອງເພິ່ນ ຈວດໆນຳກັນ. ຮະ? ຕັ້ງຕູ້ຖ້າ ແນ່ ລົດເພິ່ນ ນີ້ ໂອ້ ຢູ່ໃນພຸ້ນ ເຂົ້າໄປນີ້. ຮະ? ເຂົ້າໄປ ເຂົ້າໄປ ມາຮອດແລ້ວພີ່ນ້ອງເອີຍ ແຂວງເຊກອງ ສະຖານທີ່ອັນນ່າ ແຂວງເຊກອງ ສວນ 25 ປີ. ໂອ້ ຕັ້ງສາມາດເສຍຈະຕັ້ງຕູ້. ໂອ້ ຕູ້ມາລັດເຮົາ. ໂອ້ ມີເກຊື່ບໍ່? ເອົາຕິ ແມ່ນບໍ່? ໂອ້ ວ່າເຮົາມີເກ ມີເກແບບນັ້ນ. ໂອ້ ວີໂກ້ນະ. ໂອ້ຍ ຄັກແລ້ວ ໂອ້ ພາເຂົາ. ໂອ້ຍ ລະວັງນະ ຕຳ. ໂອ້ຍ ມັນຈະໄລ່ຊີວິດແມ່ ໄລ່ຊີວິດແມ່. ຮອດແລ້ວພີ່ນ້ອງເອີຍ. ໂອ້ ສາຍຍາດີ. ໂອ້ຍ ໄປດີບໍ່ເວົ້າເດີ. ເລື່ອງຂອງເຂົາ. ສັ່ງລຸງຫົວໜ້າລຸງນ້ອງ ບໍ່ທັນຂາຍ ບໍ່ທັນລົງ. ສະບາຍດີ ມາຮອດແລ້ວ ກຳລັງຊິເອົາເຄື່ອງລົງ. ອັນນີ້ເຄື່ອງອີກສ່ວນໜຶ່ງຂອງອັນນ່າ ໄອ້ວັນເນາະ ໄອ້ວັນໂຊກໄຊເດ້ເນາະ ວັນໂຊກໄຊເດ້ມາແລ້ວ. ເຂົາເລັ່ງໄວຫຼາຍ ແລ່ນໄວຫຼາຍ ມັນຮ້ອນ ມັນຮ້ອນ. ເອົາ ກໍມາຮອດແລ້ວເນາະ ສ່ຳນີ້ກ່ອນເດີພີ່ນ້ອງເດີ ຂໍຂອບໃຈ ວ່າສ່ຳນີ້ເອົາເຄື່ອງລົງກ່ອນ ດຽວຊິມາຣີວິວກັນໃໝ່ເນາະ. ມື້ນີ້ກໍຂອບໃຈ ຂອບໃຈ ບາຍບາຍ.